ນິທານລາວເລື່ອງ ເກົ້າອົດເກົ້າເຍື້ອນ ຫາກຊິໄດ້ທ່ອນຄຳ. ແຕ່ກ່ອນຍັງມີຄອບຄົວໜຶ່ງທີ່ມີລູກຊາຍສາມຄົນ. ແຕ່ລະຄົນກໍໄດ້ສ້າງຄອບຄົວແລ້ວ. ໃນມື້ໜຶ່ງ, ແມ່ໄດ້ເອີ້ນລູກຊາຍທັງສາມຄົນມາພົບ ແລ້ວໄດ້ເວົ້າວ່າ, ລູກເອີຍ, ໃຫ້ພວກລູກຈົ່ງຮັກແພງສາມັກຄີກັນເນີ ແລະ ເມື່ອເວລາທີ່ແມ່ໄດ້ຕາຍຈາກໄປ, ພວກລູກຈົ່ງເອົາສົບຂອງແມ່ໄປຝັງໄວ້ພູສູງພຸ້ນເນີ. ຢູ່ມາບໍ່ດົນ, ແມ່ກໍໄດ້ຕາຍຈາກໄປ. ພວກລູກໆທັງສາມຄົນກໍໄດ້ພາກັນຫ້າງຫາກະກຽມເອົາແມ່ໄປຝັງທີ່ໂນນພູສູງ. ແຕ່ອ້າຍກົກບໍ່ຢາກໄປ, ຈຶ່ງໄດ້ຕົວະວ່າບໍ່ສະບາຍ. ປ່ອຍໃຫ້ນ້ອງທັງສອງ ແລະ ເມຍຂອງພວກເຂົາຫາມເອົາສົບຂອງແມ່ລົງເຮືອນໄປ. ພໍໄປຮອດກາງທາງ, ອ້າຍຜູ້ທີສອງ ແລະ ເມຍຂອງລາວກໍໄດ້ຕົວະວ່າເຈັບທ້ອງ, ໄປຕໍ່ນຳບໍ່ໄດ້ແລ້ວ. ຈຶ່ງໄດ້ປ່ອຍໃຫ້ນ້ອງຊາຍຫຼ້າ ແລະ ເມຍຂອງລາວພາກັນຫາມສົບແມ່ເດີນທາງຕໍ່ໄປຈົນຮອດເທິງພູ. ເມື່ອຝັງສົບແມ່ແລ້ວ, ນ້ອງຊາຍຫຼ້າ ແລະ ເມຍຂອງລາວກໍໄດ້ຟ້າວກັບມາເຮືອນ. ພໍເມື່ອມາຮອດເຮືອນ, ກໍໄດ້ເຫັນເຮືອນແປນເປົ່າ. ຂ້າວຂອງເຄື່ອງເຮືອນກໍໄດ້ຖືກພວກອ້າຍທັງສອງພາກັນມາຂົນເອົາໄປໝົດ. ພວກເຂົາໄດ້ອ້າງວ່າເປັນເຄື່ອງມູນມັງມໍລະດົກທີ່ແມ່ໄດ້ມອບໃຫ້. ໃນນັ້ນຍັງເຫຼືອແຕ່ໄກ່ແມ່ຟັກໂຕດຽວ. ນ້ອງຊາຍຫຼ້າ ແລະ ເມຍ, ພວກເຂົາໄດ້ພາກັນພຽນລ້ຽງໄກ່ແມ່ຟັກໂຕນັ້ນດ້ວຍຄວາມທະນຸຖະໜອມ. ຫຼາຍວັນຕໍ່ມາ, ໄກ່ແມ່ຟັກໂຕນັ້ນກໍໄດ້ເບາະລູກອອກມາ ແລະ ໄດ້ລູກເຈັດໂຕ. ນ້ອງຊາຍຫຼ້າ ແລະ ເມຍໄດ້ແພງໄກ່ໂຕນັ້ນຫຼາຍ. ຢູ່ມາມື້ໜຶ່ງ, ກໍໄດ້ມີຄູບາອົງໜຶ່ງມາແວະພັກເຊົາເຮືອນ. ນ້ອງຊາຍຫຼ້າ ແລະ ເມຍບໍ່ມີອາຫານໃຫ້ເພິ່ນສັນເພນ, ຈຶ່ງຈຳໃຈຂ້າໄກ່ແມ່ໂຕນັ້ນ, ແລ້ວແຕ່ງຄົວກິນໃຫ້ຄູບາອົງນັ້ນສັນ. ໃນຂະນະທີ່ນ້ອງຊາຍຫຼ້າຈັດແຈງແຕ່ງກິນຢູ່ນັ້ນ, ໄກ່ນ້ອຍທັງເຈັດໂຕກໍໄດ້ໂດດເຂົ້າກອງໄຟ ຕາຍໄປພ້ອມແມ່ຂອງມັນ. ນ້ອງຊາຍຫຼ້າ ແລະ ເມຍເຮັດຫຍັງບໍ່ໄດ້, ຈຶ່ງໄດ້ແຕ່ສົງສານພວກມັນ. ພໍເມື່ອຕົກຍາມຄ່ຳມາ, ຄູບາອົງນັ້ນກໍໄດ້ຂໍນອນເຮືອນນຳນ້ອງຊາຍຫຼ້າ. ນ້ອງຊາຍຫຼ້າລາວກໍບໍ່ຂີນ, ຈຶ່ງໄດ້ຈັດບ່ອນໃຫ້ນອນໃນເຮືອນ. ສ່ວນນ້ອງຊາຍຫຼ້າ ແລະ ເມຍກໍໄດ້ພາກັນອອກມານອນຢູ່ນອກ. ກ່ອນທີ່ຈະເຂົ້ານອນ, ຄູບາອົງນັ້ນໄດ້ສັ່ງວ່າ, ຖ້າມີຫຍັງເກີດຂຶ້ນ, ກໍບໍ່ໃຫ້ພວກເຈົ້າເຂົ້າໄປເບິ່ງເຮົາເດັດຂາດເນີ. ພໍນອນໄປບຶດໜຶ່ງ, ເຮືອນກໍໄດ້ສັ່ນໄຫວ. ນ້ອງຊາຍຫຼ້າກໍໄດ້ຊວດຕື່ນຂຶ້ນມາ. ລາວຢາກເຂົ້າໄປໃນເຮືອນ, ແຕ່ກໍຕ້ອງໄດ້ອົດກັ້ນເອົາໄວ້ ເພາະຄູບາໄດ້ສັ່ງວ່າບໍ່ໃຫ້ເຂົ້າໄປເດັດຂາດ. ເມື່ອດຶກດື່ນເຖິງທ່ຽງຄືນ, ເຮືອນກໍໄດ້ສັ່ນແຮງຂຶ້ນກວ່າເກົ່າ. ນ້ອງຊາຍຫຼ້າລຸກຂຶ້ນຈັບເອົາພ້າອີໂຕ້ ແລ້ວຍ່າງໄປທີ່ໜ້າປະຕູທີ່ຄູບານອນ, ແຕ່ລາວກໍບໍ່ກ້າເຂົ້າໄປ. ຢູ່ມາພໍຄ່ອນຊິແຈ້ງ, ເຮືອນກໍໄດ້ສັ່ນໄຫວອີກ. ເທື່ອນີ້ປາກົດວ່າແຮງກວ່າສອງເທື່ອທີ່ຜ່ານມາ. ນ້ອງຊາຍຫຼ້າໄດ້ແຕ່ຢືນກັດແຂ້ວ, ຍ່າງຮ່ວນໄປຮ່ວນມາ, ບໍ່ກ້າທີ່ຈະເຂົ້າໄປ. ລາວໄດ້ແຕ່ອົດກັ້ນຈົນຮອດຮຸ່ງເຊົ້າ. ພໍເຊົ້າມື້ໃໝ່ມາ, ນ້ອງຊາຍຫຼ້າ ແລະ ເມຍກໍໄດ້ພາກັນເຂົ້າໄປສ່ອງເບິ່ງຫ້ອງທີ່ຄູບານອນ. ພວກເຂົາກໍເຫັນແຕ່ຜ້າຄຸມຄູບາອົງນັ້ນ. ນ້ອງຊາຍຫຼ້າ ແລະ ເມຍໄດ້ຄິດວ່າຄູບາອົງນັ້ນຕາຍແລ້ວ, ຈຶ່ງໄດ້ພາກັນຮື້ຜ້າອອກມາເບິ່ງ. ພໍແຕ່ຮື້ຜ້າອອກ, ຮ່າງກາຍຂອງຄູບາອົງນັ້ນໄດ້ກາຍເປັນທ່ອນຄຳໝົດທັງໂຕ. ນ້ອງຊາຍຫຼ້າ ແລະ ເມຍຕ່າງກໍພາກັນຕົກໃຈ ແລະ ດີໃຈຫຼາຍ. ເມື່ອພວກເຂົາໄດ້ຄຳມາແລ້ວ, ພວກເຂົາກໍໄດ້ພາກັນເອົາໄປຈັບຈ່າຍຂາຍກິນ. ເມື່ອຕົກດຶກມາ, ພວກເຂົາກໍໄດ້ອອກມາເບິ່ງທ້ອງຟ້າ ແລະ ເຫັນດາວຢູ່ເຈັດດວງ. ເຮັດໃຫ້ພວກເຂົາສອງຜົວເມຍຄິດເຖິງໄກ່ນ້ອຍທັງເຈັດໂຕຂອງພວກເຂົາ. ນ້ອງຊາຍຫຼ້າ ແລະ ເມຍໄດ້ພາກັນຊື້ເຄື່ອງເຮືອນ ແລະ ສ້າງເຮືອນຊານຫຼັງໃໝ່. ພວກເຂົາໄດ້ມີຄວາມສຸກ ແລະ ຮັ່ງມີ ກິນດີຢູ່ດີຂຶ້ນກວ່າພວກອ້າຍທັງສອງຄົນນັ້ນ.